ໜ້າທີ່ກວດພົບການລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ ຢູ່ບ້ານສັງຄະໂລກ ນະຄອນຫຼວງພະບາງ. ວັນທີ 30 ມິຖຸນາ 2026 ເຈົ້າໜ້າທີ່ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ໄດ້ລົງເຄື່ອນໄຫວກວດກາຢູ່ສະຖານທີ່ລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ ຢູ່ບ້ານສັງຄະໂລກ ນະຄອນຫຼວງພະບາງ ແຂວງຫຼວງພະບາງ. ຜ່ານການລົງກວດກາຕົວຈິງ ພົບເຫັນລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ ຂອງກາງທີ່ກວດພົບ ແລະ ໄດ້ກັກຍຶດເບື້ອງຕົ້ນປະກອບມີ ຊິ້ນສ່ວນ ແລະ ຜະລິດຕະພັນຄ້າຍຄືໜໍ່ເຫັດ ຈຳນວນ 486 ຊິ້ນ, ນ້ຳໜັກ 11.77 ກິໂລ, ຄ້າຍຄືຜົງໜໍ່ເຫັດ ຈຳນວນສອງຖົງ, ນ້ຳໜັກ 1.40 ກິໂລ, ຊິ້ນສ່ວນ ແລະ ຜະລິດຕະພັນຄ້າຍຄືງາຊ້າງ ຈຳນວນ 714 ອັນ, ມີນ້ຳໜັກ 14.80 ກິໂລ, ຄ້າຍຄືຜົງໜັງຊ້າງ ຈຳນວນ 215 ກ່ອງ ແລະ ໜຶ່ງຖົງ, ຈຳນວນ 17 ກິໂລ, ຊິ້ນສ່ວນຄ້າຍຄືເກັດລິ່ນ ຈຳນວນສາມແກັດ, ນ້ຳໜັກ 39.87 ກິໂລ, ຄ້າຍຄືຜົງເກັດລິ່ນ ຈຳນວນ 17 ຖົງ ແລະ 88 ກ່ອງ, ນ້ຳໜັກ 2.91 ກິໂລ, ຄ້າຍຄືບີໝີ ຈຳນວນ 77 ອັນ, ນ້ຳໜັກ 10.14 ກິໂລ, ຊິ້ນສ່ວນຄ້າຍຄືກະດູກສັດປ່າ ຈຳນວນສີ່ຖົງ ແລະ ສາມອັນ, ນ້ຳໜັກ 10.91 ກິໂລ, ຄ້າຍຄືເຂົາສັດປ່າ ຈຳນວນ 17 ອັນ, ນ້ຳໜັກ 0.75 ກິໂລ, ຄ້າຍຄືແຂ້ວສັດປ່າ ຈຳນວນສີ່ແຂ້ວ, ນ້ຳໜັກ 0.15 ກິໂລ, ຢາສະໝຸນໄພ ສົງໄສມີສ່ວນປະສົມຂອງສັດປ່າ ຈຳນວນ 1.40 ຫຼອດຕໍ່ເມັດ, ເຄື່ອງຈັກແປຮູບຊິ້ນສ່ວນ ແລະ ຜະລິດຕະພັນຈາກສັດປ່າ ຈຳນວນ 10 ເຄື່ອງ. ສຳລັບຜູ້ທີ່ຖືກຫາເປັນເພດຊາຍສັນຊາດຈີນ, ເຈົ້າໜ້າທີ່ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍປ່າໄມ້ ຈະດຳເນີນຄະດີຕາມຂະບວນການຍຸຕິທຳຢ່າງເຂັ້ມງວດ.